ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກັດຊິມາອ່ານປະມວນກົດໝາຍແພ່ງປີ 2018 ມາດຕາ 332 ການຂຸດນ້ຳສ້າງ, ສະນ້ຳ, ເຈາະນ້ຳບາດານ. ເຈົ້າຂອງທີ່ດິນສາມາດຂຸດນ້ຳສ້າງ, ສະນ້ຳ, ເຈາະນ້ຳບາດານໃນທີ່ດິນຂອງຕົນໄດ້, ແຕ່ໃຫ້ຫ່າງຈາກເຂດແດນຢ່າງໜ້ອຍ 2 ແມັດຂຶ້ນໄປ ແລະ ຕ້ອງຮັບປະກັນບໍ່ໃຫ້ດິນເຈື່ອນ ຫຼື ຍຸບລົງ, ຊຶ່ງອາດກະທົບຕໍ່ຕອນດິນທີ່ຕິດຈອດກັນ. ໃນກໍລະນີທີ່ການຂຸດ ຫຼື ເຈາະດັ່ງກ່າວ ຫາກໄດ້ກໍ່ຄວາມເສຍຫາຍໃຫ້ແກ່ຊັບສິນຂອງບຸກຄົນອື່ນ, ຕ້ອງຢຸດເຊົາການກະທຳຂອງຕົນທັນທີ, ພ້ອມທັງສ້ອມແປງໃຫ້ຄືນສູ່ສະພາບເດີມ ຫຼື ໃຊ້ແທນຄ່າເສຍຫາຍທີ່ຕົນໄດ້ກໍ່ຂຶ້ນ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກັດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກັດອ່ານກົດໝາຍຫຍັງ, ມາດຕາໃດ, ໃຫ້ບອກມາເລີຍເດີ. ຂໍຂອບໃຈ.